ອີກເທື່ອໜຶ່ງ ຂ້າພະເຈົ້າຊິມາແບ່ງປັນລະບົບການຄ້າໃນສອງລະບົບນີ້ໃຫ້ທ່ານຮັບຊາບເປັນພື້ນຖານເນາະ. ເພາະວ່າການຄ້າທຸກຄົນ ທຸກຊັ້ນ ທຸກບ່ອນ ໃຜກໍຕ້ອງການການຄ້າ ເພື່ອຊິຫວັງມີເງິນທອງທີ່ດີ ຫຼືວ່າຖານະສູງສຸດເນາະ. ແຕ່ມື້ນີ້ຂ້າພະເຈົ້າຈະມາແລກປ່ຽນແບ່ງປັນຄວາມແຕກຕ່າງໃນລະບົບການຂາຍ, ລະບົບການຄ້າດັ້ງເດີມກັບລະບົບການຄ້າແອັບສ້າງສິນຊັບດິຈິຕອນ. ລະບົບການຄ້າດັ້ງເດີມ ໝາຍວ່າໄດ້ 100 ປີ 1000 ປີມາແລ້ວ, ໃຜກໍເຮັດແນວນີ້, ຊື້ມາແລ້ວກໍຂາຍໄປ, ຊື້ມາອີກກໍຂາຍໄປ, ຊື້ຢູ່ຕະຫຼອດ, ຂາຍຢູ່ຕະຫຼອດ, ບາງຄັ້ງກໍສຳເລັດ, ບາງຄັ້ງກໍບໍ່ສຳເລັດ, ປະລາໄສເນາະ, ຫຼາຍຢ່າງ. ອັນນີ້ແມ່ນກົດເກນຂອງມະນຸດທຸກຄົນຢູ່ໃນໂລກເຮັດໝົດການຄ້າແບບນີ້. ແຕ່ເມື່ອເພິ່ນເຫັນໄດ້ວ່າໂຕນີ້ຫັ້ນມັນເປັນລົ້ມລຸກຄຸກຄານໃຫ້ຄົນ ໃຫ້ມະນຸດທັງຫຼາຍ, ຈັ່ງຊັ້ນບໍລິສັດ Top Up Tourist ທ່ານສາລະວັດ ໄພສານ ສາລະວັດ ຈຶ່ງຄິດຄົ້ນແອັບສ້າງສິນຊັບດິຈິຕອນຂຶ້ນມາ ເພື່ອທົດແທນໃນການຂາຍໂຕນີ້. ຈັ່ງຊັ້ນເພິ່ນໄດ້ເຮັດຄືຈັ່ງຊີ້, ແອັບສ້າງສິນຊັບດິຈິຕອນນີ້ນະ, ການຄ້າໃນລະບົບໂຕນີ້ແມ່ນຊື້ເທື່ອດຽວ ແລະເຈົ້າສາມາດມີລາຍໄດ້ຕະຫຼອດໄປ. ເປັນຫຍັງວ່າຊື້ເທື່ອດຽວ? ໜຶ່ງ ຄືຊື້ເທື່ອດຽວ ແຕ່ມີລາຍໄດ້ນີ້, ລາຍໄດ້ນີ້ບໍ່ຢຸດບໍ່ຫຍັງຕະຫຼອດໄປ. ຍ້ອນຫຍັງ? ພາຍຫຼັງຊື້ເປັນຂອງເຈົ້າແລ້ວ, ຄືເຈົ້າທ້າວ ກ ນີ້ ແລ້ວໄປຂາຍໃຫ້ທ້າວ ຂ ຈຶ່ງຄ່ອຍເກີດມີລາຍໄດ້ທັນທີຂອງທ້າວ ກ ເລີຍເນາະ. ອັນນັ້ນໂຕທີໜຶ່ງເນາະ. ໂຕທີສອງ ຊື້ ອັນທ້າວ ກ ໄປແນະນຳໃຫ້ທ້າວ ຂ ເຈົ້າກໍມີລາຍຮັບຂຶ້ນມາແລ້ວ ຢູ່ໃນຫັ້ນ 20 ເປີເຊັນທັງໝົດ. ບາດນີ້ທ້າວ ຂ ມາຊື້ສິນຄ້າຜ່ານລະບົບ ITS ທ້າວ ຂ ກໍໄດ້ 10 ເປີເຊັນ, ທ້າວ ກ ກໍໄດ້ 10 ເປີເຊັນ. ສະນັ້ນລາຍໄດ້ສາມທາງນີ້ ກ່າວມາເຖິງນີ້ ແມ່ນຈຳນວນເງິນທີ່ຫຼັ່ງໄຫຼເຂົ້າມາຫາຜູ້ທີ່ມີລິຂະສິດ ໂດຍແມ່ນທ່ານບໍ່ໄດ້ໄປຫາເງິນ. ອັນນີ້ຄືເງິນແລ່ນກັບມາຫາເຈົ້າ ຫານີ້ ເພາະວ່າຜູ້ຊື້ກໍໄດ້ ຜູ້ຂາຍກໍໄດ້ ຢູ່ໃນລະບົບນີ້ ບໍ່ໄດ້ເອົາລັດເອົາປຽບກັນທັງໝົດ. ຈັ່ງຊັ້ນແຫຼະ ອັນນີ້ແລ້ວກໍຄືແມ່ນເງິນແລ່ນມາຫາເຮົາ. ແຕ່ບົນພື້ນຖານຈາກໃຫ້ເງິນແລ່ນມາຫາເຮົາ, ເຮົາຕ້ອງຮັບຮູ້ລະກຳແໜ້ນນະໂຍບາຍນີ້ ແລ້ວກໍລົງໄມ້ລົງມືປະຕິບັດຕາມກົດ ກົນໄກ ຫຼືວ່າວິໄນຂອງການເງິນ ແລ້ວກໍຈຳແນກຈະແຈ້ງໃນຄວາມແຕກຕ່າງລະຫວ່າງສອງລະບົບນີ້. ຖ້າເຮົາເຮັດໄດ້ແນວນີ້ ເຮົາຊິກາຍເປັນຜູ້ໜຶ່ງທີ່ກ້າວຂ້າມໄປຫາບ່ອນຈຸດເປົ້າໝາຍ ຄືບຸກຄົນມີຖານະ, ມີສຸຂະພາບ ແລະ ມີເວລາທ່ອງທ່ຽວໄປທົ່ວໂລກນີ້ເນາະ. ອັນນີ້ແມ່ນຄວາມແບ່ງປັນຂອງຂ້າພະເຈົ້າເດີ. ສະແດງຂໍຄວາມຂອບໃຈທ່ານຜູ້ຊົມ.